ເນາະ ພໍ່ພັນໂຕ ຊິວ່າໄປເປັນພໍ່ພັນເບີໜຶ່ງເລີຍເນາະ ຢູ່ໃນເຮືອນຂ້ອຍ. ໂຕນີ້ນີ້ກະເປັນເຫັນຫາງຫຼາຍໆສີ ແຕ່ວ່າກໍຖືວ່າເປັນອັນລູກປະສົມຄືກັນ ໂຕນີ້ນະ ສອດໄກ່ປ່າ. ແມ່ນັ້ນເປັນອັນລູກສອດໄກ່ປ່ານ້ຳໜຶ່ງເນາະ ສ່ວນພໍ່ນີ້ເປັນລູກສອດໄກ່ປ່ານ້ຳສີ່ ຕອນຂົນໜຶ່ງເນາະ. ໂຕນີ້ເກີດອັນຊ່ວງປີໃໝ່ລາວປີ 2017 ເລີຍເນາະ ຊ່ວງເຕັມຂົນໜຶ່ງ ກະຫາງບໍ່ຫຼາຍປານນີ້ເນາະ ຫາງກໍໄດ້ ສ້ອຍຫາງຫັ້ນມີຢູ່ ແຕ່ວ່າບໍ່ຫຼາຍປານນີ້. ແຕ່ຫຼັງຈາກທີ່ອັນຜ່ານລະດູຝົນ ປີນີ້ແຫຼະ ປີ 2018 ມາແລ້ວ ເຂົ້າເປັນຂົນໜຶ່ງຊີ້ລະ ຖ່າຍຂົນກັບມາຊີ້ລະ ປາໂທ ຫາງດັ່ງທີ່ເຫັນເນາະ ຫຼາຍພິລຶກ. ພໍ່ນີ້ກະ ເຊື້ອທາງພໍ່ນີ້ກະຖືວ່າໝານຫຼາຍ. ໄກ່ກະປີປາຍເດືອນຍາວແລ້ວເນາະ ໃກ້ຊິຮອດ 2 ປີລະ. ສຽງຂັນນີ້ກະອອກໄປທາງຄ້າຍໆໄກ່ອ່ອນເນາະ. ເຊື້ອທາງພໍ່ນີ້ເນາະ ເປັນການລວບລວມໄກ່ຢູ່ອັນເຮົາບາງເນາະ ໄກ່ອັນໄອ້ນ້ອງລາວສູງເຮົາທີ່ວ່າມັນໝານເນາະ ພໍ່ຂ້ອຍກະໄປຊື້ມາ ມາລ້ຽງ ມາປະສົມ ມາຕໍ່ເນາະ ກະໝານແທ້ ແລ້ວກະປະສົມເກັບໄວ້ ເກັບໄວ້ ຕັ້ງແຕ່ຢູ່ເມືອງຈອມເພັດ ເມືອງໂພນໄຊເນາະ ແລ້ວກະເມືອງວຽງຄຳ ແຖວນີ້ແຫຼະ ແຖວນ້ຳບາກແຖວນັ້ນ ກະໄປເອົາມາແຖວຊາຍແດນ ແຖວໆອຸດົມໄຊພຸ້ນ ກະໄປຊອກຊື້ມາເນາະນີ້ນະ ຊອກຊື້ແນວມາ ກະເອົາມາເພາະ ມາປະສົມພັນ ປະສົມພັນມາໄດ້ແລ້ວ ແລ້ວກະເອົາມາປະສົມທັບໃສ່ໄກ່ປ່າໃຫ້ມັນງາມ ແລ້ວກະກັບມາປະສົມ ໄຂວ້ກັນໄປໄຂວ້ກັນມາ ແລ້ວກະເອົາມາໄຂວ້ກັບໄກ່ປ່າອີກຈັ່ງຊີ້ ເພື່ອໃຫ້ໄດ້ໄກ່ທີ່ງາມໆເນາະ. ກະຢາກວ່າໃຊ້ເວລາຫຼາຍເຕີບຫັ້ນແຫຼະ ຈຶ່ງຊິໄດ້ເຊື້ອໂຕນີ້ເນາະ ຕັ້ງແຕ່ 2004 ກະຈົນຮອດ 2010 ພີ້. ປັດຈຸບັນນີ້ກໍຍັງພັດທະນາມາຢູ່ເລື້ອຍໆເນາະ ແຕ່ກໍຍັງຄົງຕົວຜູ້ນີ້ໃຊ້ເຊື້ອເກົ່າເນາະ ອາດຈະປ່ຽນໃນເລື່ອງຂອງຕົວແມ່ ຢ່າງເຊັ່ນ ອາດຈະຫາເຊື້ອຕົວອື່ນທີ່ມັນໝານ ແຕ່ວ່າເປັນໄກ່ແມ່ມາໃສ່ເນາະ. ແລ້ວກໍມີອັນຄິດໄວ້ຕົວນີ້ກໍຄືຈັກໜ້ອຍກໍຊິໄດ້ເອົາອັນໄກ່ປ່າມາທັບຕື່ມອີກ ເພື່ອໃຫ້ຄົງຄວາມງາມໄວ້ ແລ້ວກໍຄົງຄວາມໝານໄວ້ເນາະ. ຕົວນີ້ກະ ຊິວ່າໄປກະ ປັດຈຸບັນນີ້ກະເປັນໄກ່ຕໍ່ແລ້ວແຫຼະ ໄກ່ແມ່ຕົວນີ້ນະ ເພາະວ່າພໍ່ມັນກະເປັນລູກສອດໄກ່ປ່າຢູ່ ແຕ່ພໍ່ມັນເລືອດຈາງ ເວລາຖ່າຍຂົນຢູ່ຄໍນີ້ກະເຫັນດຳໜ້ອຍດຽວ ຖ່າຍອອກໜ້ອຍດຽວ ດຳໜ້ອຍດຽວ ໜ້າຈືດຢູ່ ແຕ່ວ່າຄໍບໍ່ດຳລະ ໜ້າຈືດຫອນຫົດ. ແຕ່ວ່າຂົນຢູ່ຄໍ ພໍ່ມັນນີ້ ເວລາຂົນຢູ່ຄໍຖ່າຍນີ້ກະຢາກວ່າອອກແຕ່ສ່ວນຢູ່ລຸ່ມໆ ແຖວໆອັນຕິດບ່າພີ້ ດຳໆໜ້ອຍໜຶ່ງ ຂຶ້ນໄປເທິງກໍຍັງເປັນເຫຼືອງໆຢູ່. ແຕ່ປະສົມຕົວນີ້ກັບປະສົມກັບໄກ່ຕໍ່ກະຄືຊິບໍ່ເຫຼືອເລືອດໄກ່ປ່າແລ້ວແຫຼະ ແມ່ຕົວນີ້ນະ ປະສົມຕົວນີ້. ຊົງກະບໍ່ຄ່ອຍງາມປານໃດ ຄີງຍາວ ແຕ່ເວລາຢືນລະມັກເອິກໆຕັ້ງໆ ແລ້ວກະຄໍກໍຈະຄົດໆມາຈັ່ງຊີ້ເນາະ ເລີຍເຮັດໃຫ້ອັນຮູບຮ່າງລັກສະນະເປັນຄືໄກ່ໂຕປ້ອມໆສັ້ນໆ ແຕ່ຄັນຈັບຂົນຄໍເພິ່ງຂຶ້ນດີໆແລ້ວແມ່ນຄີງຍາວເນາະ ໂຕນີ້ເນາະ. ມີໂຕໜຶ່ງເປັນລຸ້ນນ້ອງມັນເນາະ ພໍ່ດຽວກັບໝໍນີ້ ແຕ່ວ່າຕ່າງແມ່ ຢ່າງນັ້ນເປັນແມ່ສີສາໂຕນັ້ນນະ ແລ້ວແມ່ເປັນນ້ຳສອງ ແຕ່ໂຕນັ້ນປະສົມອອກມາສະພັດງາມ ໂຕນັ້ນນະ ໄດ້ເລືອດໄປທາງແມ່ຫຼາຍ ຊົງງາມເນາະ. ດຽວມາເບິ່ງເລີຍເນາະ. ນີ້ ເຫັນບໍ່ນີ້ ອອກໄປທາງແມ່ຫຼາຍ. ດຽວຈັກໜ້ອຍມາຣີວິວເບິ່ງໂຕນີ້ຕໍ່ໄປເນາະ.